ເຮົາມາຟັງຄຳຄົມຊີວິດເນາະ, ຄຳຄົນອົກຫັກ. ຄັນຄົນຂີ້ຕົວະແລ້ວ ມັນຈະໃຊ້ຄຳວ່າຮັກຄຳໃດ ມັນກໍໄປເປັນຄຳຂີ້ຕົວະເນາະ. ເຮົາໄປຟັງພ້ອມກັນເລີຍ. 100 ຄຳຮັກ ບໍ່ສັ່ນສະທ້ານເທົ່າ 10000 ຄຳລາ, 100 ຄຳນິນທາ ບໍ່ສະທ້ານເທົ່າໜຶ່ງຄຳຄົນຂີ້ຕົວະ. ຄວາມຮັກບໍ່ມີປ່ຽນແປງ, ມີແຕ່ຄົນຮັກນັ້ນແຫຼະທີ່ຈະປ່ຽນໄປ. ຖ້າບໍ່ມີຟັງສຽງດັງແຄ່ໃດກໍບໍ່ໄດ້ຍິນ, ຖ້າບໍ່ໃສ່ໃຈໄດ້ຍິນສຽງຢ່າງໃດກໍຟັງບໍ່ຮູ້ເລື່ອງເນາະ. ເຮົາຟັງຄຳຄົມຊີວິດເນາະ ຄືຄົນອົກຫັກ. ຂໍຝາກໄວ້ພຽງ.